ສະບາຍດີເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງ ຂ້ອຍຊິມາເວົ້າເລື່ອງເທດສະການສົງການເນາະພີ່ນ້ອງເນາະ ລະຫວ່າງປະເທດໄທກັບປະເທດຂະເໝນພີ່ນ້ອງເອີຍເນາະ ວ່າມັນແຕກຕ່າງກັນຈັ່ງໃດເນາະພີ່ນ້ອງ ວິທີການຫຼິ້ນຂອງເຂົາເຈົ້າເນາະພີ່ນ້ອງເນາະ ແລະ ນັກທ່ອງທ່ຽວປະເທດໃດຫຼາຍທີ່ສຸດເນາະພີ່ນ້ອງເນາະ. ທີ່ທຸກຄົນເຫັນໃນພາບນີ້ທຸກຄົນ ຄືປະເທດຂະເໝນນະພີ່ນ້ອງນະ ທຸກຄົນເບິ່ງເອົາ. ສ່ວນຫຼາຍເນາະທຸກຄົນເນາະ ກະຈະມີແຕ່ໄວລຸ້ນໜຸ່ມສາວຂະເໝນພີ່ນ້ອງ. ສັງເກດເບິ່ງເລີຍທຸກຄົນເອີຍເນາະ ບໍ່ມີວ່ານັກທ່ອງທ່ຽວເນາະທຸກຄົນເນາະ ຊາວຕ່າງຊາດ ຊາວຝຣັ່ງເນາະພີ່ນ້ອງເນາະ ຊາວຈີນ ຊາວຫຍັງເນາະພີ່ນ້ອງເນາະ ບໍ່ເຫັນມີເລີຍພີ່ນ້ອງເອີຍເນາະ. ມັນບໍ່ຄຸ້ນໜ້າຄຸ້ນຕາເລີຍ ມັນບໍ່ມີວ່າມີນັກທ່ອງທ່ຽວຕ່າງຊາດເລີຍນະທຸກຄົນເອີຍເນາະ. ທຸກຄົນເບິ່ງເອົາ ສັງເກດເບິ່ງໂລດທຸກຄົນ. ຂ້ອຍຊິຂຶ້ນພາບໜ້າຈໍນີ້ໃຫ້ພວກເຈົ້າເບິ່ງຢ່າງຊັດເຈນເລີຍນະທຸກຄົນເນາະ. ນີ້ຄືສົງການປະເທດຂະເໝນພີ່ນ້ອງ ແລະ ຂ້ອຍຢາກຖາມຂະເໝນເນາະທຸກຄົນເນາະ ວ່າ ຂະເໝນບອກວ່ານະທຸກຄົນ ເທດສະການສົງການນີ້ພີ່ນ້ອງ ຕົ້ນສະບັບຢ່າງແທ້ຈິງຫັ້ນມາຈາກຂະເໝນ ເຂົາເຈົ້າເວົ້າຫັ້ນນະທຸກຄົນ. ແຕ່ຂ້ອຍບໍ່ຮູ້ນະວ່າປະເທດໃດກັນແທ້ເປັນຕົ້ນສະບັບງານສົງການເນາະພີ່ນ້ອງເນາະ. ແຕ່ຂະເໝນມັນບອກວ່າເປັນຂອງມັນ. ແລ້ວວິທີການຫຼິ້ນຂອງຕົ້ນສະບັບພີ່ນ້ອງ ເຫັນບໍ່ພີ່ນ້ອງ? ນ້ຳບໍ່ມີສາດ ໄດ້ແຕ່ເຕັ້ນ ທາແຕ່ແປ້ງແຫ້ງແລ້ງເນາະພີ່ນ້ອງເນາະ ນ້ຳບໍ່ມີສາດ. ຂ້ອຍເຊື່ອວ່າຖ້າມີນັກທ່ອງທ່ຽວ ຫຼືວ່າຊາວຕ່າງຊາດເນາະທຸກຄົນເນາະ ມາຫຼິ້ນມາທ່ຽວຢູ່ປະເທດຂະເໝນນະພີ່ນ້ອງນະ ຂ້ອຍເຊື່ອວ່າເຂົາເຈົ້າຕ້ອງເປັນລົມເປັນແລ້ງແນ່ນອນທຸກຄົນເອີຍເນາະ ຕ້ອງເປັນລົມ. ເພາະວ່າຫຍັງເຖິງເປັນລົມ? ນ້ຳບໍ່ມີພີ່ນ້ອງ ແລະ ອາກາດຊ່ວງນີ້ມັນກະອາກາດຮ້ອນຢູ່ແລ້ວແມ່ນບໍ່ທຸກຄົນ? ອາກາດຮ້ອນຢູ່ແລ້ວນະທຸກຄົນເອີຍເນາະ. ແລ້ວບັດນີ້ຫຼິ້ນສົງການບໍ່ມີນ້ຳທຸກຄົນ ບໍ່ວ່າຈະຂີ້ຕອກຂີ້ເຕົ່າ ຂີ້ຮອກຂີ້ແຮ່ເນາະພີ່ນ້ອງເນາະ ເຫື່ອໄຫຼໄຂຍ້ອຍພີ່ນ້ອງ ແລ້ວພາກັນເຕັ້ນໃນດອກພີ່ນ້ອງເອີຍເນາະ ພາກັນເຕັ້ນພາກັນຟ້ອນ ຮູ້ຢູ່ວ່າມ່ວນ ແຕ່ວ່າມັນເໝັນ ກິ່ນອັບພີ່ນ້ອງເອີຍເນາະ ມັນເໝັນກິ່ນອັບຂອງໝູ່ເພື່ອນທີ່ເຕັ້ນໃກ້ເຮົາຫັ້ນທຸກຄົນເອີຍເນາະ. ນີ້ຄືປະເທດຂະເໝນນະພີ່ນ້ອງນະ ມັນແຕກຕ່າງກັນຫຼາຍນະຈາກກັບປະເທດໄທພີ່ນ້ອງເອີຍເນາະ. ປະເທດໄທນີ້ບໍ່ແມ່ນວ່າຢາກຍ້ອງເດ້ພີ່ນ້ອງເອີຍເນາະ ນ້ຳສະອາດສະອ້າງທຸກຄົນເອີຍເນາະ. ການຫຼິ້ນປອກຫຼິ້ນແປງຂອງເຂົາເຈົ້າກໍແບບວ່າມັນດີທຸກຄົນເອີຍເນາະ ຫຼິ້ນນ້ຳ ຫຼິ້ນສົງການເນາະພີ່ນ້ອງເນາະ ເທດສະການງານປີໃໝ່ ຫຼືວ່າສົງການເນາະພີ່ນ້ອງເນາະ ຂອງປະເທດໄທທຸກຄົນເອີຍເນາະ ມັນດີທຸກຄົນ. ບໍ່ແມ່ນວ່າຢາກເວົ້າ ບໍ່ແມ່ນວ່າອວຍປະເທດໄທນະພີ່ນ້ອງນະ ແຕ່ວ່າເຮົາເຫັນກັບຕາເຮົາເນາະ ແລະ ມີຫຼາຍຄົນເນາະ ທີ່ບ່າວບອມລົງຄລິບກ່ອນໜ້ານີ້ແລ້ວ ມີຄົນຄອມເມັນວ່າ ແມ່ນແຫຼະວ່າ ຂ້ອຍຫັ້ນເອົາຄລິບຄົນທີ່ຫຼິ້ນຕາມບ້ານນອກຄອກນາຂອງຂະເໝນ ແລ້ວມາລົງໂຊຊຽວ ມາປຽບທຽບກັບໄທວ່າ ຈັ່ງໃດກໍສູ້ໄທບໍ່ໄດ້ຢູ່ແລ້ວ ຄົນຂະເໝນຄອມເມັນຫັ້ນນະທຸກຄົນ. ແລ້ວຂ້ອຍຢາກໃຫ້ຄົນນັ້ນເບິ່ງວ່ານີ້ ຂ້ອຍເອົາແບບເຂົາຫຼິ້ນໃນເມືອງໃນບ້ານເລີຍນະທຸກຄົນ ໃນແຂວງເລີຍນະ ຄັນຊິວ່າ ໃນເມືອງໃນຈັງຫວັດເລີຍທຸກຄົນເລີຍເນາະ ຂອງປະເທດຂະເໝນເລີຍພີ່ນ້ອງເອີຍເນາະ. ມາເບິ່ງກັນທຸກຄົນ ວ່າມັນເປັນແບບໃດເນາະ ເຫັນບໍ່? ທຸກຄົນເຫັນບໍ່? ເຫັນຊາວຕ່າງຊາດບໍ່ພີ່ນ້ອງ? ແລະ ເຂົາຫຼິ້ນນ້ຳສາດນ້ຳບໍ່ພີ່ນ້ອງ? ສ່ວນໜ້ອຍນະພີ່ນ້ອງນະ ສ່ວນໜ້ອຍພີ່ນ້ອງເອີຍເນາະ ທີ່ເຂົາສາດນ້ຳໃຫ້ກັນນະ ໜ້ອຍທີ່ສຸດພີ່ນ້ອງເອີຍເນາະ. ສ່ວນຫຼາຍນີ້ແບບວ່າຫຼິ້ນແບບວ່າ ແບບແຫ້ງ ແບບທາແຕ່ກະປອກກະແປ້ງພີ່ນ້ອງ ແບບແຫ້ງແລ້ງທຸກຄົນເອີຍ. ບໍ່ແມ່ນວ່າຂ້ອຍຢາກເວົ້າເດ້ພີ່ນ້ອງເນາະ ປະເທດຂະເໝນພີ່ນ້ອງ ເປັນປະເທດທີ່ອັບປລີທີ່ສຸດພີ່ນ້ອງ. ແລ້ວປານນັ້ນຍັງເວົ້າວ່າ ໂອ້ ປະເທດມັນເນາະພີ່ນ້ອງເນາະ ມີນັກທ່ອງທ່ຽວນິຍົມຊົມຊອບຫຼາຍ ເພິ່ນວ່າ ເທດສະການສົງການ ຕົ້ນສະບັບກະຄືຂະເໝນ ເພິ່ນເວົ້ານະພີ່ນ້ອງເນາະ. ແລ້ວບັດນີ້ເຫັນບໍ່ທຸກຄົນ ຂ້ອຍເອົາມາປຽບທຽບໃຫ້ພວກເຈົ້າໄດ້ເບິ່ງໄດ້ເຫັນນຳກັນເລີຍນະທຸກຄົນເລີຍເນາະ ວ່າມັນຄືຢ່າງທີ່ຂະເໝນເວົ້າບໍ່ທຸກຄົນ? ລອງຄອມເມັນກັນມາເບິ່ງເດີທຸກຄົນເດີ ເນາະ ລອງຄອມເມັນກັນເຂົ້າມາເບິ່ງທຸກຄົນເດີເນາະ. ຖ້າຂ້ອຍຢາກໃຫ້ພວກເຈົ້າເລືອກນະທຸກຄົນນະ ລະຫວ່າງປະເທດຂະເໝນນະ ກັບປະເທດລາວນະ ໃຫ້ຄົນໄທເລືອກເນາະ ລະຫວ່າງປະເທດຂະເໝນກັບປະເທດລາວນີ້ ພວກເຈົ້າເນາະ ຊິໄປເລືອກຫຼິ້ນສົງການປະເທດໃດພີ່ນ້ອງເນາະ? ໃຫ້ພວກເຈົ້າເລືອກກັນເຂົ້າມາເບິ່ງດູພີ່ນ້ອງເອີຍເນາະ. ເພາະວ່າຂະເໝນນີ້ບໍ່ແມ່ນຢາກເວົ້າເດ້ພີ່ນ້ອງເອີຍເນາະ ມັນເຄລມໄປໝົດທຸກສິ່ງທຸກຢ່າງນະທຸກຄົນເນາະ ມັນເອົາໄປໝົດທຸກຄົນເລີຍເນາະ ບໍ່ວ່າຈະເປັນຂອງຕ່າງຊາດ ຂອງໄທ ຂອງລາວພີ່ນ້ອງ ມັນກໍເວົ້າວ່າເປັນຂອງມັນ ຂຶ້ນຊື່ວ່າເມືອງມັນ ແຂວງມັນ ຈັງຫວັດມັນຫັ້ນນະທຸກຄົນເອີຍນະ. ນີ້ຄືຂະເໝນພີ່ນ້ອງ ບໍ່ແມ່ນວ່າຂ້ອຍຢາກເວົ້າຫັ້ນນະທຸກຄົນເອີຍ. ຖືກບໍ່ທຸກຄົນ ທີ່ຂ້ອຍເວົ້ານີ້ ຖືກບໍ່ພີ່ນ້ອງ? ຄັນບໍ່ຖືກກະຂໍໂທດຂໍອະໄພນຳເນາະພີ່ນ້ອງເນາະ ແຕ່ຂ້ອຍເຫັນນະ ຂ້ອຍເອົາມາປຽບທຽບໃຫ້ເບິ່ງວ່າການຫຼິ້ນຂອງຕົ້ນສະບັບເຂົາມັນເປັນແບບໃດຫັ້ນນະເນາະ ເພາະວ່າຂະເໝນວ່າມັນຄືຕົ້ນສະບັບຢ່າງແທ້ຈິງ ມັນເວົ້າຫັ້ນ ມັນເວົ້າວ່າມັນເປັນຕົ້ນສະບັບເທດສະການສົງການນີ້ຫັ້ນ ມັນເວົ້າວ່າປະເທດໄທນັ້ນເຄລມມັນໄປ ເອົາຂອງມັນໄປ. ແລ້ວເບິ່ງປະເທດໄທຫຼິ້ນທຸກຄົນເລີຍເນາະ. ດຽວຄລິບຕໍ່ໄປທຸກຄົນ ຂ້ອຍຊິເອົາວ່າປະເທດໄທເນາະທຸກຄົນເນາະ ການຫຼິ້ນສົງການປະເທດໄທ ມາປຽບທຽບເລີຍ ມາໃຫ້ເບິ່ງເລີຍນະ ວ່າຂະເໝນກັບໄທນີ້ ອັນໃດເກັ່ງກວ່າກັນເນາະພີ່ນ້ອງເນາະ ອັນໃດສຸດຍອດກວ່າກັນເນາະພີ່ນ້ອງເນາະ ການຫຼິ້ນນ້ຳຂອງເຂົາເຈົ້າພີ່ນ້ອງ. ແຕ່ປະເທດໄທນີ້ນະພີ່ນ້ອງນະ ເຂົາຫຼິ້ນນີ້ນ້ຳນີ້ຊ່ຳເລີຍນະພີ່ນ້ອງນະ ເຢັນເລີຍນະພີ່ນ້ອງນະ ໃສນ້ຳແຂງ ໂອ້ໂຫ ສຸດຍອດພີ່ນ້ອງ ອາກາດຮ້ອນໆຊີ້ເນາະ ຄືຢ່າງດຽວນີ້ເຫັນບໍ່ທຸກຄົນນີ້ ບ່າວບອມກໍປຽກນີ້ທຸກຄົນ ປຽກນີ້ ມາແຕ່ຫຼິ້ນສົງການນັ້ນແຫຼະພີ່ນ້ອງ ມາແຕ່ຫຼິ້ນນ້ຳເນາະພີ່ນ້ອງເນາະ. ລະຫວ່າງທາງທີ່ບອມມາເຮັດວຽກເຮັດງານເນາະພີ່ນ້ອງ ເຂົາສາດນ້ຳ ໂອ້ຍ ເຢັນສະບາຍພີ່ນ້ອງເອີຍເນາະ. ແລະຄົນໄທນະພີ່ນ້ອງນະ ເຂົາຫຼິ້ນນະ ເຂົາຫຼິ້ນກ່ອນເຂົາຊິສາດນ້ຳໃຫ້ກັນພີ່ນ້ອງ ເຂົາກໍຂໍອະນຸຍາດກ່ອນ ເຂົາວ່າ ຂໍອະນຸຍາດນະຄະ ຂໍອະນຸຍາດນະຄະ. ນີ້ພີ່ນ້ອງ ເຫັນບໍ່ ປະເທດທີ່ມີນ້ຳໃຈ ປະເທດທີ່ເຂົາພັດທະນາ ປະເທດທີ່ຈະເລີນທາງແນວຄິດ ຈະເລີນທາງຈິດໃຈພີ່ນ້ອງ ຄືປະເທດໄທພີ່ນ້ອງເອີຍເນາະ. ແລ້ວປະເທດຂະເໝນນີ້ພີ່ນ້ອງ ບໍ່ແມ່ນວ່າບ່າວບອມເວົ້າເດ້ພີ່ນ້ອງ ບໍ່ແມ່ນວ່າບອມບັນນາເວົ້າເອົາຊື່ໆນະທຸກຄົນເນາະ ກໍຄືຢ່າງທີ່ພວກເຈົ້າເຫັນ ຄືຢ່າງທີ່ພວກເຈົ້າຮູ້ກັນນັ້ນແຫຼະທຸກຄົນເອີຍເນາະ ວ່າການຫຼິ້ນນ້ຳເທດສະການຂອງເຂົາເຈົ້າມັນເປັນຈັ່ງໃດຫັ້ນນະເນາະ ການໄປການມາຂອງເຂົາຫັ້ນນະພີ່ນ້ອງເອີຍເນາະ. ປານນັ້ນເວົ້າວ່າ ໂອ້ຍ ຕົ້ນສະບັບເນາະທຸກຄົນ ປານນັ້ນວ່າຕົ້ນສະບັບ ເທດສະການສົງການປີໃໝ່ນີ້ ຂະເໝນເປັນເຈົ້າຂອງ ເພິ່ນເວົ້າຫັ້ນນະ. ໂອ້ຍ ທຸກຄົນເອີຍເນາະ ເປັນເຈົ້າຂອງຈັ່ງໃດພີ່ນ້ອງເນາະ ເບິ່ງຮອດການຫຼິ້ນນ້ຳຂອງມັນພຸ້ນພີ່ນ້ອງ ຫຼິ້ນແຕ່ຂີ້ຝຸ່ນ ຫຼິ້ນແຕ່ຂີ້ຕົມພີ່ນ້ອງເນາະ ຂີ້ຄອກຂີ້ໂຄນພີ່ນ້ອງເອີຍ. ຄັນວ່າຜູ້ສາວກໍດຳປີໆແຫຼ້ໆຢູ່ເດ້ທຸກຄົນ ດຳປີໆແຫຼ້ໆ ແບບວ່າຈັ່ງໃດບໍ່ຮູ້ທຸກຄົນເນາະ ແບບວ່າຍ່າງຜ່ານນີ້ກໍເໝັນອື້ນະທຸກຄົນເນາະ ເໝັນຂີ້ຕອກຂີ້ເຕົາ ເໝັນຂີ້ຮອກຂີ້ແຮ່ຂອງເຂົາຫັ້ນນະທຸກຄົນ. ຂ້ອຍເຫັນແລ້ວຂ້ອຍຢາກຫົວທຸກຄົນ ເບິ່ງເອົາໃນພາບນີ້ແຫຼະທຸກຄົນ ໃຫ້ພວກເຈົ້າເບິ່ງເອົາ ນີ້ຄືຂະເໝນນະພີ່ນ້ອງນະ. ຂະເໝນຫຼິ້ນສົງການ ຂະເໝນຫຼິ້ນນ້ຳພີ່ນ້ອງເນາະ. ຂ້ອຍຢາກຮູ້ອີ່ຫຼີເດນີ້ ໃຫ້ຂະເໝນມາຄອມເມັນແດ່ເດີ ວ່າພວກຂະເໝນວ່າຕົ້ນສະບັບນັ້ນເປັນຫຍັງຄືບໍ່ມີນ້ຳຫຼິ້ນນີ້ ຂ້ອຍຢາກຮູ້ເລີຍ. ຂະເໝນລອງຄອມເມັນມາເບິ່ງ ຖ້າຂະເໝນໄດ້ເບິ່ງຄລິບນີ້ນະ ໄດ້ເບິ່ງຄລິບຂອງບ່າວບອມນີ້ ກໍຄືຢາກໃຫ້ຄອມເມັນມາຫັ້ນນະທຸກຄົນເອີຍ ເພາະວ່າຂ້ອຍເຫັນແລ້ວຂ້ອຍສົງໄສແຮງທຸກຄົນ ບໍ່ແມ່ນຢາກເວົ້າດອກ ຂ້ອຍສົງໄສ. ປານນັ້ນເວົ້າວ່າ ໂອ້ຍ ຄົນໄທເຄລມຂອງມັນໄປ ຄົນໄທເອົາຂອງມັນໄປເດ້ ເພິ່ນເວົ້າໄດ໋ພີ່ນ້ອງ. ໂອ້ ຖ້າໃຫ້ຂ້ອຍເລືອກນະ ລະຫວ່າງຂະເໝນກັບໄທນີ້ ຢາກເລືອກໄປທ່ຽວປະເທດໃດນີ້ ປະເທດໄທໄວ້ກ່ອນໂລດພີ່ນ້ອງເອີຍເນາະ. ເພາະວ່າຫຍັງ ອີກຢ່າງໜຶ່ງສື່ສານກັນງ່າຍ ຮູ້ເລື່ອງພີ່ນ້ອງ ສະອາດສະອ້າງພີ່ນ້ອງເນາະ ສະດວກສະບາຍ ຈະຫຼອກຈະເລີນອີກ ເມືອງເຂົາປະເທດເຂົາພີ່ນ້ອງເອີຍເນາະ. ຄັນຊິຖາມວ່າ ເຈົ້າບໍ່ຢາກໄປບໍ່ຂະເໝນ ໄປເອົາອີ່ຫຍັງ ໄປຫຼິ້ນຫຍັງຂະເໝນ? ເຈົ້າກໍເບິ່ງເຖາະ ມີນັກທ່ອງທ່ຽວຈັກຄົນໄປເບິ່ງໄປຫຼິ້ນງານສົງການປະເທດຂອງເຂົາຫະ? ມີນັກທ່ອງທ່ຽວຈັກຄົນໄປຫຼິ້ນນ້ຳ ໄປຫຼິ້ນຫຍັງ? ມັນບໍ່ໄດ້ຫຼິ້ນນ້ຳແລ້ວໃຜຢາກໄປ? ຂະໜາດຊາວຕ່າງຊາດໄປຜິດນະພີ່ນ້ອງນະ ຖືກຕົວະໄປປະເທດຂະເໝນ ໄປຫຼິ້ນນ້ຳປະເທດຂະເໝນ ຊາວຕ່າງຊາດຍັງໄຫ້ພີ່ນ້ອງເອີຍເນາະ ວ່າຖືກຫຼອກພີ່ນ້ອງເອີຍເນາະ ເພາະວ່າໄປມັນບໍ່ມີຫຍັງ ວ່າງເປົ່າພີ່ນ້ອງເອີຍ ມັນບໍ່ຄຶກຄື້ນຄືຈັ່ງປະເທດໄທ ທຸກຄົນເອີຍເນາະ. ໂອເຄພີ່ນ້ອງເອີຍເນາະ ຄລິບນີ້ກະຝາກກົດໄລກົດແຊພີ່ນ້ອງ ກົດຕິດຕາມ ຄອມເມັນ ເປັນກຳລັງໃຈໃຫ້ບອມບັນນາແດ່ພີ່ນ້ອງເອີຍເນາະ. ຖ້າເວົ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ກາບສະບາຍດີ ສະຫວັດດີຄັບ.